ນີ້ບໍ່ແມ່ນຂອງນ້ອງນ້ຳຫວານເພິ່ນເດີພີ່ນ້ອງເດີ ແຕ່ວ່າເປັນຂອງທາງນ້ອງແມັກໂຄເພິ່ນ ແຕ່ວ່າເອົາມາປະໄວ້ນີ້ກ່ອນ ມາຝາກໄວ້ນຳລາວ. ໂທດເຈົ້າ. ຊິບໍ່ເຫ່ຍບໍ່? ເອີ້ນບອກນ້ອງເພິ່ນເດີ ເອົາປະໄວ້ໝ່ອງໃນຫັ້ນກ່ອນ. ນ້ອງນ້ຳຫວານເອີຍ ມາເອົາຂອງ ເບິດແລ້ວແຫຼະຊະພີ່ນ້ອງເອີຍ. ບໍ່ ນ້ອງເພິ່ນບໍ່ມາກໍຢ່າ ໄປ. ເອົາ ນ້ອງນ້ຳຫວານ ເອົາໃຫ້ແກະໃຫ້ນ້ອງແດ່. ຍັງກິນນົມນັ້ນຢູ່ບໍ່? ຍັງກິນນົມແມ່ຢູ່ບໍ່? ໂດຍ ນົມແມ່ແດ່ ກັບນົມພຸ້ນແດ່. ຂອງທັງໝົດທັງມວນທີ່ເອົາມາມື້ນີ້ພີ່ນ້ອງເອີຍເນາະ ເປັນຂອງທາງແມ່ວາສະໜາເດີເອີຍເດີ. ໂດຍ. ກັບອ້າຍແດງ. ໂດຍ. ເນາະ ຜູ້ທີ່ຊື້ຫຼັງຄົງຫຼັງຄາໃຫ້ນີ້ແຫຼະເນາະ. ໂດຍ. ເອົາ ຂອບມຸກຂອບໃຈແມ່ເພິ່ນແດ່. ຂອບຄຸນຫຼາຍໆເດີ ແມ່ອັນພໍ່ແດງກັບແມ່ວາສະໜາ. ໂດຍ. ຂໍໃຫ້ແມ່ ອ່ະເນາະ ຕັດພາບມາທາງພີ້ບັດທີນີ້ພີ່ນ້ອງເອີຍ. ໂອ້ຍເນາະ ເຮືອນຊານບ້ານຊ່ອງຂອງທາງນ້ອງນ້ຳຫວານເພິ່ນກະຊ່າງກະຍັງບໍ່ທັນໄດ້ມາຕິດຕັ້ງໃຫ້ຢູ່ພີ່ນ້ອງເອີຍເນາະ. ຫາກະແລ້ວງານແຕ່ງດອງວ່າຊັ້ນ ທາງທີມງານຊ່າງກະໄດ້ ອ້າຍ ຟັງເບິ່ງອີກມື້ອື່ນວ່າຊັ້ນພີ່ນ້ອງເອີຍ ຊ່າງເພິ່ນວ່າເນາະ. ກະມື້ນີ້ທາງບ່າວຈັນກະຊິມາມອບຂອງຢູ່ຂອງກິນໄວ້ໃຫ້ເພິ່ນຊະກ່ອນ ພີ່ນ້ອງເອີຍ ຂອງທາງແມ່ວາສະໜາກັບອ້າຍແດງເນາະ ພີ່ນ້ອງເນາະ. ເພິ່ນຊ່ອຍສົມທົບສ່ວນຫຼັງຄາ ແລ້ວກະແນວຢູ່ແນວກິນວ່າຊັ້ນຊະ ໃຫ້ຊ່າງເນາະ. ແລ້ວກະອັນນີ້ເປັນປະຕູຂອງນ້ອງແມັກໂຄເຮົາພີ່ນ້ອງເອີຍ. ຊ່າງເພິ່ນຍັງບໍ່ທັນໄດ້ດຳເນີນການເທື່ອ ເລີຍບໍ່ໄດ້ເຂົ້າໄປເນາະ ຢູ່ພຸ້ນແຫຼະ ນອກບ້ານພຸ້ນພີ່ນ້ອງເອີຍ ເຂົ້າໄປອີກໄກເຕີບເນາະ. ທາງພວກເຮົາກໍຊິເດີນທາງຂຶ້ນເຊໂປນ ກໍເລີຍຊິບໍ່ໄດ້ໄປ ຊິໄດ້ຝາກອັນນີ້ໄວ້ນີ້ວ່າຊັ້ນຊະເນາະ. ເອົາ ກ່ອນອື່ນເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະມີພາລະກິດເດີນທາງໄກເດີພີ່ນ້ອງເດີເນາະ. ອໍ ຍັງແກ່ໝູ ເອົາໝູໄປໃສອ້າຍ? ງານດອງຫັ້ນນະ. ໂອ້ ເອົາ ພີ່ນ້ອງ ງານດອງ ລົ້ມໝູເປັນໂຕແບບນີ້ເລີຍ ອັນນີ້ເນາະ ໂຕບັກໃຫຍ່ພີ່ນ້ອງເອີຍ. ຮີດທັງພີ້ກິນໝູບໍ່ເນາະ ພີ່ນ້ອງເນາະ. ມີໝູເດ້ ບ້ານເຮົານີ້ ສ່ວນຫຼາຍດຽວນີ້ຈະບໍ່ຄ່ອຍມີແລ້ວ ອັນໂຕທີ່ວ່າມາເປັນໂຕນະເນາະ ມີແຕ່ຊື້ເອົາເປັນໂລ ພີ່ນ້ອງເອີຍ. ເອົາເນາະ ມາ ບໍ່ເພິ່ງ ໄປ ບໍ່ກິນບໍ່? ອັນນີ້ເດີ ນີ້ ເອົານີ້ລົງຊ່ອຍກັນກ່ອນ. ນີ້ບໍ່ແມ່ນຂອງນ້ອງນ້ຳຫວານເພິ່ນເດີພີ່ນ້ອງເດີ ແຕ່ວ່າເປັນຂອງທາງນ້ອງແມັກໂຄເພິ່ນ ແຕ່ວ່າເອົາມາປະໄວ້ນີ້ກ່ອນ ມາຝາກໄວ້ນຳລາວ. ອຶບ ມາ ນີ້ແຫຼະ ສັ່ນໄວ້ນຳຫົວນີ້ແຫຼະກ່ອນ. ອຶບ ນ້ອງນ້ຳຫວານເອີຍ ອັນຝາກອັນປະຕູນ້ອງແມັກໂຄໄວ້ນີ້ເດີ. ໄດ້ຢູ່ດອກເນາະ ນີ້ບິດຢູ່ເນາະ. ເຈົ້າ. ເບິ່ງ ອັດປະຕູເບິ່ງກ່ອນ ບິດບໍ່? ໂອ້ ບິດພໍດີຢູ່ພີ່ນ້ອງເອີຍເນາະ. ໃສ່ເນາະ. ມາເບິ່ງຂອງຢູ່ຂອງກິນຂອງນ້ອງເພິ່ນກ່ອນບາດນີ້. ອຶບ ນີ້ເດ້ເນາະ ມີປາຕິດຄຸກແລ້ວນີ້ ຢ່າງແລກພີ່ນ້ອງເອີຍເນາະ. ປາຕິດຄຸກ 30 ກະປ໋ອງ ເພາະວ່າທາງອ້າຍແດງເພິ່ນວ່າ ແລ້ວແຕ່ທາງບ່າວຈັນຊິຈັດສັນມາເດີວ່າຊັ້ນ. ນີ້ກໍ ໂທ້ ຕົ້ມຂະໜົມພີ່ນ້ອງ. ອຶບ ແລ້ວກໍໄຂ່ເນາະ ໄຂ່ສອງແຕະພີ່ນ້ອງເອີຍ ເອົາໄວ້ໃຫ້ນ້ອງນ້ຳຫວານເພິ່ນຂົ້ວສູ່ຊ່າງກິນ. ແລ້ວກໍມີສອງຫໍ່ ສອງຖົງເນາະ ບໍ່ແມ່ນສອງຫໍ່ ສອງແກັດ ມີສອງແກັດ. ເອົາ ແລ້ວກໍເຂົ້າ ເຂົ້ານີ້ໃນຮ້ານຄ້າເພິ່ນ ໃນຮ້ານອັນໂຮງສີເພິ່ນເບິດ ເຫຼືອ 25 ສອບ ແລະ 25 ກິໂລນະ. ກໍຊິໄດ້ເອົາໂຕນີ້ໄວ້ໃຫ້ເພິ່ນໄວ້ໜຶ້ງສູ່ຊ່າງກິນກ່ອນແຫຼະເນາະ. ນີ້ກໍເປັນປັດໄຈຈາກທາງອ້າຍແດງກັບແມ່ວາສະໜາເພິ່ນເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນແມ່ເພິ່ນຫຼາຍໆ ທີ່ຊ່ວຍຕໍ່ເຕີມເນາະ ເຮືອນນ້ອງນ້ຳຫວານເພິ່ນ ໃຫ້ມັນມີຫຼັງຄົງຫຼັງຄາວ່າຊັ້ນ ແຕ່ວ່າຍັງບໍ່ທັນໄດ້ຕິດຕັ້ງເທື່ອເນາະ. ມາລອບໜ້າອາດຊິໄດ້ເຫັນ ຫຼັງຄານ້ອງເພິ່ນບັດທີນີ້ພີ່ນ້ອງເອີຍເນາະ. ບໍ່ໄດ້ເຫັນໜ້າເຫັນຫຼັງຄາກໍພໍຢູ່ເພິ່ນວ່າພີ່ນ້ອງເອີຍເນາະ. ເຮັດຈັ່ງໃດຊັ້ນເນາະ. ໄປ ເຂົ້າໄປໃຫ້ເພິ່ນໂລດບາດທີນີ້ ອຸ້ມເອົາແນວໜັກໂລດເຈົ້າ. ຊິບໍ່ເຫ່ຍບໍ່? ເອີ້ນບອກນ້ອງເພິ່ນເດີ ເອົາປະໄວ້ໝ່ອງໃນກ່ອນ. ນ້ອງນ້ຳຫວານເອີຍ ມາເອົາຂອງໃຫ້ລູກຫຼ້າ. ເອົາ ອາກາດມື້ນີ້ເລີ່ມຈະເຂົ້າພາວະແບບອຸ່ນໆແດ່ເດ້ບາດນີ້ພີ່ນ້ອງເອີຍເນາະ. ຮ່າງກາຍຂອງຄົນເຮົາກໍປັບບໍ່ຊ່ວງບໍ່ທັນ ບາງຄົນກໍເປັນຫວັດເປັນໄອເປັນໄຂ້ເນາະ. ຜູ້ທີ່ເວົ້າຢູ່ນີ້ກໍສຽງຢາກອອກທາງປາກແດ່ໜ້ອຍໜຶ່ງພີ່ນ້ອງເອີຍ. ແບບວ່າຊິອອກທາງຫຼັງບໍ່ສະຕິພີ່ນ້ອງເນາະ. ໂອ້ຍເນາະ ຜູ້ເວົ້າກໍໄດ້. ເອົ້າ ອຶບ ໄປເນາະ ເບິດໄດ້ແຫຼະຊະພີ່ນ້ອງເອີຍ. ບໍ່ ນ້ອງເພິ່ນບໍ່ມາກໍຢ່າ ໄປ. ຍາວນານອີ່ຫຼີພີ່ນ້ອງເອີຍ ເທົ່າທີ່ພໍ່ຈັນເຄີຍເຮັດບ້ານມາເນາະ ບ້ານຫຼັງນີ້ ເພາະວ່າກິນເວລາເກືອບປີນະ ຍັງບໍ່ແລ້ວເທື່ອ. ມັນໂດດ ໂອ້ຍເນາະ ຈັກຊິວ່າຈັ່ງໃດ. ອຶບ ເນາະ ໂອ້ຍ ພາກັນຊົນຢູ່ນີ້ຄືເກົ່າມື້ນີ້. ໂດຍ. ເອົາອອກ ເອົາອອກອັນນັ້ນເດີ ອອກຈາກຖົງຢາງໃຫ້ອັນນັ້ນແດ່. ອຶບ ເອົາ ອັນນີ້ໄຂ່ເດີເອື້ອຍ ໂດຍ ໄຂ່ກັບໝີ່ ໄຂ່ສອງແຕະ ແລ້ວກະໝີ່ສອງແກັດ ປາຕິດຄຸກ ອັນນີ້ເພິ່ນເອີ້ນປາຕິດຄຸກ. ນີ້ເປັນຂອງຊ່າງບໍ່ນີ້? ອັນນັ້ນວ່າຊິວ່າໃຫ້ຊ່າງ ຊ່າງບໍ່ມາ. ເພິ່ນບໍ່ໄດ້ມາ. ເພິ່ນຍັງເຮັດອັນນັ້ນຢູ່ ເພິ່ນວ່າໂທຫາເພິ່ນເຊົ້ານີ້. ໂດຍ. ຍັງເກັບໂຕະເກັບຕັ່ງ ເກັບ ແມ່ນ ພັກຮ່າງກາຍຢູ່ວ່າຊັ້ນ. ໂດຍ. ເພາະວ່າເມື່ອຍລາວອະ ຊ່ອຍວຽກດອງເພິ່ນ ພີ່ນ້ອງເອີຍເນາະ. ເອົາ ບໍ່ອອກກໍໄດ້ເອື້ອຍ ອັນນີ້ໄວ້ບັດເອື້ອຍຫ້ອຍໄວ້ເລີຍໂລດໂຕນີ້ເນາະ. ເອົາໄວ້ນີ້ແຫຼະ ເອົາໄວ້ເຮັດສູ່ຊ່າງກິນເດີເນາະ ເພາະວ່າຢ້ານບໍ່ໄດ້ເຂົ້າມາໃນອັນມື້ສອງມື້ນີ້ ວ່າຈັນຊິຂຶ້ນໄປເຊໂປນກ່ອນ ພີ່ນ້ອງເອີຍ. ໂອ້ຍ ໄກ່ເຈົ້າບໍ່ນີ້ກະ? ໂດຍ. ມັນເປັນຫຍັງເກາະ ພີ່ນ້ອງເອີຍເນາະ ຫົວແປກໆ ເປັນຕິ່ງ. ໄກ່ຜູ້ບໍ່? ບໍ່ແມ່ນໄກ່ແມ່. ໄກ່ແມ່ດາວ. ມີ ແມ່ນ ມີຫົວສອງຫົວ. ໂດຍ. ເນາະ ແປກເດ້ນີ້ ພີ່ນ້ອງເອີຍ. ເດັກໄກ່ໄປຈັກມື້ນີ້ ມື້ອື່ນພຸ້ນເນາະ ເດັກອອກເນາະ. ເປັນຫອນ. ເປັນໄກ່ແມ່. ເອີຍ ພີ່ນ້ອງເອີຍເນາະ. ໄປເອົາຂະໜົມອັນມາ ອັນໃຫ້ສົບໜຶ່ງແດ່ ໃຫ້ນ້ອງອັນມັງກອນເພິ່ນເນາະ. ກິນເຂົ້າແລ້ວບໍ່ເອື້ອຍມື້ນີ້? ຍັງ ເຂົ້າທ່ຽງ ກິນແຕ່ເຂົ້າເຊົ້າ ຫາກໍອອກມາແຕ່ບ້ານ ເມືອເອົາເຂົ້າໄປສີໃຫ້ໝູ່ ແລ້ວກໍເລີຍຕົກເສື້ອຜ້າເລີຍ. ໂດຍ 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 ໂດຍ. ຊິຕົກອັນ ເນາະ. ແມ່ນ. ແມ່ນ. ເລີ່ມໄປເປັນແລ້ວເດີບາດນີ້ເນາະ. ໂດຍ. ຍາກແລ້ວບາດນີ້ ພີ່ນ້ອງເອີຍ. ເອົາ ຄັນເພິ່ນມາເຮັດມື້ໃດມື້ໃດກະໃຫ້ເພິ່ນດຳເນີນການເດີເອື້ອຍເດີເນາະ. ບ່າວຈັນຄຸຍວຽກຄຸຍງານອີ່ຫຍັງນຳເພິ່ນຮຽບຮ້ອຍເບິດແລ້ວແຫຼະ ກ່ຽວກັບເຮືອນກັບຊານຂອງເຈົ້ານີ້ນະເນາະ. ມີແຕ່ລໍມື້ທີ່ເພິ່ນເຮັດເທົ່ານັ້ນ. ມາ ເນາະ ນີ້ ນົບມືດູ ນົບມືຢູ່ ຈ້າຊະ. ເອົາ ນ້ອງນ້ຳຫວານ ເອົາໃຫ້ແກະໃຫ້ນ້ອງແດ່. ຍັງກິນນົມນັ້ນຢູ່ບໍ່? ຍັງກິນນົມແມ່ຢູ່ບໍ່? ໂດຍ ນົມແມ່ແດ່ ກັບນົມພຸ່ນແດ່. ຍາມທີ່ແມ່ໄປ ເອື້ອຍກໍຊົງນົມພຸ່ນໃຫ້. ໃຄຢູ່ດອກ ເອື້ອຍເພິ່ນເກັ່ງຢູ່ ພີ່ນ້ອງເອີຍ. ອຶບ. ເພື່ອນ ຊັອກໂກແລັດບໍ່ເຂົ້າແກະເນາະ ມັນກິນເຈີ້ມໝົດນະ. ເປັນຊັອກໂກແລັດ. ເອີຍ ເນາະ ຮ້ອນບາດນີ້ເນາະເອື້ອຍ. ໂດຍ. ຍາມຮ້ອນກໍຮ້ອນ ພີ່ນ້ອງເອີຍ ເຮືອນລາວນີ້ ກະຕຸບລາວນີ້ ຍາມໜາວກໍໜາວຈົນສັ່ນ ຮ້ອນ ຍາມຮ້ອນນີ້ກໍເຫື່ອໄຫຼໄຄຍ້ອຍ. ໂດຍ ຢູ່ບໍ່ໄດ້ເລີຍລະບ່າວ ຄັນມັນຮ້ອນ. ມີແຕ່ຫາຊົນຢູ່ຮົ່ມຢູ່ເງົາ ໂດຍ ກ່ອນ ໄປພຸ້ນ. ໄດ້ໄປຊົນຢູ່ກະລາງເຮືອນ. ເປັນເຂດທີ່ດົນນານອີ່ຫຼີ ພີ່ນ້ອງເອີຍເນາະ ເຮືອນຫຼັງນີ້ ບ່າວຈັນກໍບໍ່ເຄີຍເຮັດເຮືອນແຫຼະ ມັນດົນນານຂະໜາດນີ້ຈັກດັງນະເນາະ. ເປັນເຂດແລກຂອງບ່າວຈັນເລີຍ ທີ່ວ່າກິນເວລາແບບດົນອີ່ຫຼີ ພີ່ນ້ອງເອີຍ ເກືອບຊິຄົບຮອບປີເນາະ. ເອີຍ ເອົາ ຈັ່ງໃດກໍຄ່ອຍເປັນຄ່ອຍໄປເນາະ ພີ່ນ້ອງເນາະ ເພາະວ່າເຮົາກໍບໍ່ແມ່ນເງິນຄຳເຮົາ ພີ່ນ້ອງເອີຍ ກະເປັນການທຳບຸນຂອງພວກເພິ່ນເນາະ ເພິ່ນຊ່ອຍມາເຮົາກະເຮັດວ່າຊັ້ນຊະ. ເອົ້າ ມີແຕ່ວ່າມື້ນີ້ກະມາມອບເຂົ້າຂອງເບື້ອງຕົ້ນໃຫ້ເຈົ້າກ່ອນເອີຍເນາະ ເອົາໄວ້ເຮັດຢູ່ເຮັດກິນເດີເດີ ຍໍເພິ່ນເນາະ ປາປຸງປາປອງ ແລ້ວກະຈັກຊິເອົາຫຍັງໄດ້ ປະມານສອງມື້ເພິ່ນກະແລ້ວດອກ ເພິ່ນຂຶ້ນຫຼັງຄາ ໂດຍ ສອງຫຼືສາມນີ້ແຫຼະ ເພາະວ່າມັນກະຂັ້ນຕອນບໍ່ໄດ້ຍາກປານໃດໂຕນີ້ເນາະ ປະມານສອງມື້ນະ ບ່າວຈັນຄິດວ່ານະ ປະມານສອງມື້ນີ້ໜ້າຊິໄດ້ເນາະ ຫາແນວກິນຄືຊິພໍຢູ່ດອກເນາະ ຄືຊິທ່ວງທັນເພິ່ນຢູ່ດອກ ມື້ດຽວໜຶ່ງ ສອງມື້ໜຶ່ງ ໂດຍ ໂອ້ຍ ໝໍນີ້ ບໍ່ເອົາບໍ່ ດຽວລະບ່າວເອົາຄືນໄດ້ນີ້ເຮີ້ຍ ມີແຕ່ແກງຖິ້ມ ເນາະ ເອົາ ຂອງທັງໝົດທັງມວນທີ່ເອົາມາມື້ນີ້ ພີ່ນ້ອງເອີຍເນາະ ເປັນຂອງທາງແມ່ວາສະໜາເດີເອີຍເດີ ໂດຍ ກັບອ້າຍແດງ ໂດຍ ເນາະ ຜູ້ທີ່ຊື້ຫຼັງຄົງຫຼັງຄາໃຫ້ນີ້ແຫຼະເນາະ ໂດຍ ເອົາ ຂອບມຸກຂອບໃຈແມ່ເພິ່ນແດ່ ຂອບຄຸນຫຼາຍໆເດີ ແມ່ ອັນ ພໍ່ແດງກັບແມ່ວາສະໜາ ໂດຍ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂດຍ ອ້າຍໃຫ້ມາສ່ຳໃດ ກັບແມ່ໃຫ້ມາສ່ຳໃດ ກໍຂໍກັບຄືນສູ່ຫາແມ່ຮ້ອຍເທົ່າພັນເທົ່າ ສາທຸ ໂດຍເນາະ ນ້ອງນ້ຳຫວານ ໃຫ້ອັນ ຂອບໃຈແມ່ເພິ່ນແດ່ລູກຫຼ້າເນາະ ຈັ່ງໃດກໍຝາກຂອບຄຸນ ຂອບຄຸນເດີ ພໍ່ວາສະໜາກັບແມ່ ພໍ່ແດງກັບແມ່ວາສະໜາ ພໍ່ແດງກັບແມ່ວາສະໜາ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ໃຫ້ລູກມາສ່ຳໃດກໍກັບຄືນຫາແມ່ຮ້ອຍເທົ່າພັນເທົ່າເດີກັບພໍ່ ໂດຍ ຂໍໃຫ້ເພິ່ນເປັນຮົ່ມໂພໃສໃຫ້ລູກໃຫ້ຫຼານຕະຫຼອດໄປເດີ ໂດຍເນາະ ສາທຸເນາະລູກຫຼານເນາະ ພາກັນເອົານ້ອງເອົານຸ່ງຖ້າເພິ່ນເດີ ເຮັດນີ້ໄດ້ສາວເນາະ ບັດມື້ນັ້ນກໍພີ້ລະ ຈັບໄມ້ຈັບຕອກຊ່ອຍເພິ່ນອີກຮອບໜຶ່ງເນາະ ເກັບ ສົ່ງຂອງ ສົ່ງຕຽງ ແມ່ນ ກໍໃຫ້ເວລາເພິ່ນແດ່ພີ່ນ້ອງ ເພາະວ່າມັນ ເພິ່ນກໍວຽກງານຫຼາຍ ຄືມັນກໍໄດ້ເນາະ ຄືບ່າວຈັນເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຊ່າງເພິ່ນກໍເວົ້າມື້ນັ້ນເນາະ ນັ່ງລົມກັນດົນເຕີບ ເພິ່ນວ່າຊິເຮັດໄປຕາມຂັ້ນຕອນແບບນີ້ບໍ່ ເພິ່ນວ່າຫັ້ນນະ ພີ່ນ້ອງເອີຍເນາະ ແລະເງິນຄ່າຊ່າງສ່ວນທີ່ເຫຼືອນີ້ຊິເຮັດຈັ່ງໃດວ່າຊັ້ນເນາະ ຊິເປັນໄປໄດ້ຢູ່ບໍ່ວ່າຊັ້ນນະ ກະຂະມັງແຫຼະ ວ່າຈັນກໍໄດ້ພີ່ນ້ອງເອີຍເນາະ ກະຊິບໍ່ຈັກຄວາມຊິເວົ້ານຳອ້າຍເພິ່ນ ຍັງອີກ 15 ລ້ານ ພີ່ນ້ອງເອີຍ ວ່າຈັນກໍເລີຍບອກເພິ່ນໄປວ່າ ຖ້າພີ່ເພິ່ນບໍ່ຈົ່ງບໍ່ຈ່າຍນີ້ກະ ມັນກະຊິເປັນໂທດເປັນໜີ້ນຳບ່າວຈັນນີ້ແຫຼະ ສະບາດນີ້ຫັ້ນນະ ເພາະວ່າມັນບໍ່ໄດ້ກ່ຽວຫຍັງກັບຊ່າງເພິ່ນເນາະ ຊ່າງເພິ່ນກະບໍ່ມີສ່ວນຮູ້ຫຍັງຫັ້ນນະ ເພິ່ນຈ້າງເພິ່ນມາເຮັດ ເພິ່ນກະມາຫັ້ນນະ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ວ່າຈັນກໍໄດ້ເນາະ ອ່ະ ຈັ່ງໃດກະພາວະນາພີ່ນ້ອງເອີຍເນາະ ກະບໍ່ຢາກໃຫ້ທາງພີ່ພອນ ພີ່ຍານິສາ ງຽບໄປຄືແມ່ຄິມເດີພີ່ນ້ອງເອີຍເນາະ ແມ່ຄິມເພິ່ນກະງຽບເນາະ ຕອນນີ້ກະຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ ທັກຫາແມ່ເພິ່ນກະ ແມ່ເພິ່ນກະຕອບມາຢູ່ ແຕ່ວ່າແມ່ເພິ່ນວ່າຍັງຊິຈ່າຍຢູ່ ແຕ່ວ່າຂໍເວລາແມ່ເພິ່ນແດ່ວ່າຊັ້ນພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະພີ່ນ້ອງເນາະ ການທຳບຸນມັນກະຊິມີການຕົວະການຕົ້ມກັນເກີດຂຶ້ນຢູ່ບໍ່ພີ່ນ້ອງເອີຍເນາະ ອັນນີ້ກະມັນຊິໄດ້ບຸນໄດ້ກຸສົນຢູ່ບໍ່ເນາະ ແບບນີ້ເນາະພີ່ນ້ອງເນາະ ອ່ະ ຈັ່ງໃດກະລຸ້ນກັນຕໍ່ໄປເນາະເອີຍເນາະ ເອົາ ມື້ນີ້ໄປປະກ່ອນເດີຊະເດີ ເອົາຂອງກິນມາຝາກກ່ອນເນາະ ສະບາຍດີເດີເນາະ ເອົາລູກເອົາເຕົ້າ ຊົນຫົນຊົມເງົາຖ້າໄດ້ ເຮັດໄດ້ອົດເອົາເນາະເອີຍເດີ ເນາະພີ່ນ້ອງເນາະ ເຮັດນີ້ໄດ້ເຮົາກະຊ່ອຍເຕັມທີ່ນີ້ແຫຼະພີ່ນ້ອງເອີຍເຮົາ ເນາະ ຍັງຄືເກົ່າມື້ນີ້ພີ່ນ້ອງເອີຍເນາະ ນີ້ແຫຼະ ເຮືອນຊານບ້ານຊ່ອງກະໂກບຈັງຕາມສະພາບການ ອີ່ທໍ່ໄມ້ລາວນີ້ມັນເປັນໄມ້ຢາກຫ້າວແດ່ ຄຳວ່າເປັນໄມ້ດິບກວ່ານີ້ນີ້ຍັງຊິບໍ່ເວົ້ານີ້ພີ່ນ້ອງເອີຍເນາະ ຍັງຊິແຕກ ຍັງຊິນັ້ນໄປຫຼາຍ ເພາະວ່າມັນເປັນໄມ້ ສ່ວນຫຼາຍນັ້ນເປັນໄມ້ເກົ່າຂອງລາວເນາະ ເປັນເສົາເປັນຫຍັງນີ້ນະ ມັນກະເລີຍຊິບໍ່ນັ້ນປານໃດ ມັນເປັນໄມ້ເກົ່ານະ ຖ້າເປັນໄມ້ດິບນີ້ຍັງຊິແຕກກວ່ານີ້ ໂກບຈັງກວ່ານີ້ເນາະ ຫຼາຍຜູ້ຫຼາຍຄົນກໍເວົ້າມາຢູ່ພີ່ນ້ອງເອີຍ ວ່າຄືເຮັດຫຼັງໃຫຍ່ແທ້ນະ ເກີນງົບປະມານບໍ່ວ່າຊັ້ນ ອັນນີ້ເຮັດຕາມທາງພີ່ເພິ່ນບອກໄດ້ພີ່ນ້ອງເອີຍ ວ່າຈັນກໍໄດ້ເນາະ ແຕ່ກ່ອນເພິ່ນຢາກເຮັດໃຫຍ່ກວ່ານີ້ອີກເນາະ ແຕ່ວ່າວ່າຈັນຄິດວ່າ ໂອ້ຍ ວ່າຊັ້ນ ເອົາສ່ຳນີ້ກໍພໍແລ້ວເອື້ອຍເອີຍເນາະ ເພິ່ນກໍຢູ່ກັນສາມຄົນໜຶ່ງນະ ຕອນແລກໆນະເນາະ. ຖ້າຊາບ່າວຈັນເຮັດນີ້ກໍຊິເຮັດປະມານເຮືອນນ້ອງວິເນາະ ເຮືອນນ້ອງປານີ້ແຫຼະ ຄຳວ່ານັ້ນນະ. ດຽວນີ້ເອື້ອຍເພິ່ນວ່າຢາກເອົາ 11 ຕົ້ນເລີຍເນາະ ຕາມເພິ່ນບອກຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າພີ່ເພິ່ນກໍສົ່ງມາເປັນທີລະລັອດນະ ຕອນນັ້ນບໍ່ໄດ້ສົ່ງມາເປັນເງິນກ້ອນບາດດຽວເນາະ ມັນກໍເລີຍເຮັດຕາມຂັ້ນຕອນ ທາງບ່າວຈັນກໍໄດ້. ໄປຊະເນາະພີ່ນ້ອງ ເດີນທາງກ່ອນ. ບັດນີ້ກໍທ່ຽງແລ້ວເດ້ພີ່ນ້ອງເອີຍເນາະ ກວ່າຊິຮອດທາງພຸ້ນກະພຸ້ນແຫຼະ ຄ່ຳພຸ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງຮັບຊົມນຳກັນອີກເດີພີ່ນ້ອງເດີເນາະ. ຂອບບຸນຂອບຄຸນຫຼາຍໆ ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ຕິດຕາມ ແລະ ຮັບຊົມພວກເຮົາໂດຍຕະຫຼອດມາ. ວັນນີ້ກະຊິເຫັນໄປນຳກັນກະສາມເຂີຍເດີພີ່ນ້ອງເດີເນາະ. ຝາກເນື້ອຝາກໂຕຄືເກົ່າພີ່ນ້ອງເອີຍເນາະ ຂຶ້ນເໜືອລົງໃຕ້. ເອົາ ຕິດຕາມເບິ່ງວ່າພວກເຮົາຊິໄປພົບໄປພໍ້ຫຍັງແດ່ເນາະ ຊິຖ່າຍຊິທຳໃຫ້ເບິ່ງຕາມຖະໜົນຫົນທາງ ຊ່ວຍເຫຼືອສັງຄົມເຮົາຄືເກົ່າພີ່ນ້ອງເອີຍເນາະ. ໄປເນາະ ມື້ນີ້ລາແລ້ວ ສະບາຍດີພີ່ນ້ອງເອີຍ. ໄປເນາະ ເດີນທາງກ່ອນ. ໂທ້ເນາະ ຮ້ອນພີ່ນ້ອງເອີຍ. ບໍ່ ເດີ ບໍ່ເດີ. ໄປເອົາໄວ້ພຸ້ນບໍ່? ໄປຢູ່ໃນບໍ່? ບໍ່ ເອົາໄວ້ພຸ້ນບໍ່? ເອົາໄວ້ໂຕນະ ມັນຢ້ານມັນຕາກແດດໂພດ. ປະຕູລາວມັນບໍ່ໄດ້ເຂົ້າມາຮອດພີ້ດອກ. ໂອເຄ ເຮີ້ຍ ໄດ້ລະ. ປະຕູ ໃຫ້ຊ່າງເພິ່ນອັນນັ້ນ ເຮັດຕໍ່ເຕີມເພີ່ມເຕີມອີກຕໍ່ ອັນນີ້ກໍໄດ້. ນີ້ເນາະ ຕຸກນ້ຳຕຸກໃນລາວ ພີ່ນ້ອງເອີຍ ເຮືອນຊານລາວກໍດົນນານເນາະ. ຍັງແກ່ ເພິ່ນແກ່ຫຍັງເດ້ມາທາງນັ້ນ? ໝູ ໝູ ໝູປາກບໍ່? ຂາຍໝູບໍ່? ໝູປາກບ່າວອັນບໍ່? ບ່າວຄົນປ່ານັ້ນບໍ່? ຄົນປ່າບໍ່? ລອງເບິ່ງຢູ່ຊັ້ນນະ ຈັກລູກຈັກໝາກ. ລັດເບິ່ງຢູ່ ມັນເປັນຕາແຊບຢູ່ບໍ່ ໝູລາວເນາະ. ໄດ້ບໍ່ ໄດ້ ຂາຍບໍ່ອ້າຍ? ຂາຍບໍ່? ຂາຍບໍ່? ມາພີ້ ມາພີ້. ປ້າຕຳຫຼວດຮຽກ. ເອົາມາຂາຍບໍ່? ໝາກເທົ່າໃດ? ຊິຊື້ຊ່ອຍ. ເອົາມາຂາຍບໍ່ເພິ່ນເອີຍ? ໝາກຈັກ ຂາຍ ບໍ່ຈັກບໍ່ຊ່ຳນີ້? ບໍ່ຈັກບໍ່? ແມ່ນຊິ້ນຫຼາຍເນາະ. ມາຫາເດັກ. ໝາກ 5000 ລະວະຊ່ຳນີ້. ຮະ? ເນາະ ເອົາມາ ມາ ນີ້ ໝາກ 5000 ເອົາ 20000. ໂອເຄ. ໂອ້ ແຕ່ວ່າເອົາປະໄວ້ນີ້ ມັນຄ້ອນນີ້ ມັນໝຸ່ນບໍ່ໄດ້ນີ້. ໂອ້ຍເນາະ ເອົາໃຫ້ມັນຮອດ 50 ກໍໄດ້ ເອົາ ເອົາ ມັນກໍແພງແທ້ນີ້. ໂດຍ ໄປ ກໍໄດ້ຫ້າໜ່ວຍ ຫົກ ສອງ ສີ່ ຫົກໜ່ວຍ ໄດ້ແລ້ວ. ເອົາລາວຫຼາຍ ລາວຊິຫຼຸບ. ໄປ ເດີນທາງກ່ອນບາດນີ້. ເອົາໃຫ້ລາວແດ່ອັນໜຶ່ງ ເອົາເອື້ອຍ ເອື້ອຍຈະ ເອົາໜຶ່ງໝູ ເອົາໄວ້ກິນເດີ. ໂດຍ ຂອບໃຈຫຼາຍໆ. ບໍ່ເປັນຫຍັງ. ໄປເນາະ ເຮົາເດີນທາງກ່ອນພີ່ນ້ອງເອີຍ. ໂທ້.